ເຊຮາຍ ສະບາຍດີ ສະບາຍດີທຸກໆທ່ານ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຈ້ອຍສາວໜ້າດີເນາະພີ່ນ້ອງ. ມື້ນີ້ນ້ອງຈ້ອຍກໍອອກມາຂາຍຂອງ ອອກມາຂາຍໝາກອຶເນາະພີ່ນ້ອງເນາະ. ມື້ນີ້ນ້ອງຈ້ອຍກໍມາຂາຍໝາກອຶເນາະພີ່ນ້ອງ. ຫອຍຫອມ ຖາດມາເນາະ 30 ຖາດ 30 ສອງຖາດ 50 ໄປ ສອງອັນ 50 ຫອຍຫອມພີ່ນ້ອງ ຜູ້ໃດສົນໃຈກະທັກມາເດີ ສາລາບ້ານນາດີ. ບັນຍາກາດຢູ່ທີ່ບ້ານນາດີເນາະພີ່ນ້ອງ ຕອນນີ້ກໍຄືວ່າຝົນກໍຕົກຢູ່ຕະຫຼອດເລີຍພີ່ນ້ອງ ແລ້ວກໍນ້ຳຫັ້ນຂຶ້ນຕະຫຼອດເລີຍນີ້ນະ. ບັນຍາກາດ ຝົນນີ້ຍັງບໍ່ເຊົາພີ່ນ້ອງເອີຍ. ໂອ້ ທະເລບ້ານນາດີ ຢູ່ທີ່ບ້ານນາດີພີ່ນ້ອງ ນ້ຳແຮ່ງຂຶ້ນ ນ້ຳແຮ່ງຂຶ້ນ ຂຶ້ນຕະຫຼອດເລີຍພີ່ນ້ອງ ບໍ່ມີວັນລົດເລີຍນ້ຳນີ້ນະ. ອັນນີ້ແຮ່ງເລິກເຂົ້າເຕັກໆເລີຍ. ອັນນີ້ຈະເປັນທາງເຂົ້າບ້ານນາດີເດ້ນີ້ພີ່ນ້ອງ. ຝົນຕົກຫັ້ນຕັ້ງແຕ່ວັນທີ 27 ຕອນນີ້ກໍເປັນວັນທີ 4 ເນາະພີ່ນ້ອງເນາະ ວັນທີ 4 ທີ 5 ລະ ວັນທີ 4 ຕົກຕະຫຼອດເລີຍຝົນນະ. ນ້ຳແຮ່ງຂຶ້ນ ເດັກນ້ອຍເຂົາໃສ່ມອງ. ບັນຍາກາດທີ່ເຮົາຊິໄປນະພີ່ນ້ອງ ກໍຄືວ່າໄປຕະຫຼາດ ໄປຕະຫຼາດຫຼັກ 6 ບັນຍາກາດຝົນຕົກພີ່ນ້ອງເອີຍ. ມື້ນີ້ກໍຈະພານ້ອງລິສາມາທ່ຽວຕະຫຼາດ ແຕ່ວ່າຝົນຕົກຕະຫຼອດເສັ້ນທາງ. ລົດໄດ້ຂ້າງຫຼັງເດີ. ອໍ ໝົດຕັນໂຮມເນາະ. ຕອນນີ້ລົດຕິດພີ່ນ້ອງເອີຍ ຜູ້ໃດກໍຍາດໄປເສັ້ນທາງນີ້ ລົດຕິດແຮງ ຢູ່ທີ່ສອງສາມແຍກໄປມະຫາໄຊເດີພີ່ນ້ອງເດີ. ສາມແຍກໄປມະຫາໄຊທ່າແຂກ ລົດຫຼາຍ ຫຼາຍແຮງພີ່ນ້ອງ ລົດເມກໍລໍຖ້າຢູ່. ລົດແກ່ຜົນລະໄມ້ ແກ່ຜົນລະໄມ້ ແກ່ຫີນ. ຕັ້ງໂພດຕັ້ງເຫຼືອ. ເບິ່ງລົດ. ລົດຕິດແຮງພີ່ນ້ອງເອີຍ ທາງຫ້ອມໆໜຶ່ງ ເລີຍເຮັດສອງເລນ ໂອ້. ເອົ້າ ບັດນີ້ ເອົາ ຍາດດຽວໄປມື້ນີ້ ເບິ່ງ ລົດຕິດກະດັກກະດໍພີ່ນ້ອງເອີຍ ທັງໜ້າທັງຫຼັງ. ຄ່ອຍໆເດີບັດເອີຍ. ປ້າ ມາລຸ້ນກັນພີ່ນ້ອງ. ຕອນນີ້ກໍເດີນທາງກັບເນາະພີ່ນ້ອງ ເດີນທາງກັບແລ້ວ. ຮະ ເບິ່ງນະ. ເຫຼືອແກ່ເທົ່າກັບແວ່ມເຕີເໝາະຈະໄດ້ນອນເລີຍ. ອ່ະ ພີ່ນ້ອງ ເບິ່ງ ເຄື່ອງຂອງເຮົາກໍເຕັມອະຍະ. ນີ້ກໍຈະເປັນເຄື່ອງທີ່ເຮົາໄປຊື້ນະພີ່ນ້ອງ. ຝົນຕົກກໍແຂ່ງນ້ຳແຂ່ງກັນລອຍ ເພື່ອຈະໄດ້ເຄື່ອງມາຂາຍ.